ແລະນີ້ຄືດິນຫຼວງພະບາງ ໃຜທີ່ສົນໃຈຢາກມາເຮັດທຸລະກິດ ຫຼືມາເຮັດເປັນຮ້ານອາຫານ ບອກເລີຍວ່າເໝາະເລີຍທຸກຄົນ ດິນງາມໆ ຕິດແຄມນ້ຳແບບນີ້ເລີຍ ແລະນີ້ຄືນ້ຳດົງທຸກຄົນ ແລະດິນນີ້ກໍຄືຢູ່ບ້ານນາເດືອ ບອກເລີຍວ່າສະຖານທີ່ນີ້ເໝາະກັບການເຮັດຣີສອດ ຮ້ານອາຫານ ຫຼືອີ່ຫຍັງກໍແລ້ວແຕ່ທີ່ທ່ານຕ້ອງການເຮັດ ບອກເລີຍວ່າສະຖານທີ່ນີ້ເໝາະສົມ. ລາຍລະອຽດເປັນແນວໃດ ໄປເບິ່ງກັນເດີທຸກຄົນເດີ ໄປ. ແລະຕອນນີ້ເຮົາຈະພາທຸກຄົນເບິ່ງພາບກວ້າງເນາະ ທາງຊ້າຍມືນີ້ຈະເປັນໂຣສວູດເລີຍ ທຸກຄົນກໍອາດຈະຮູ້ດີ ສ່ວນຂວາມືນີ້ຈະເປັນດິນຂອງເຮົາເລີຍທຸກຄົນ ເຫັນບໍ່ ຍາວຈົນຮອດຕີນພູເລີຍທຸກຄົນ. ແລະນີ້ຄືມຸມທີ່ວ່າເປັນໄຮໄລເລີຍທຸກຄົນ ຈະເປັນຕົ້ນໄມ້ໂກ່ງຂຶ້ນມາ ແລ້ວກໍນ້ຳຈັ່ງຊີ້ເລີຍ ເຮັດເປັນແພ ຫຼືວ່າເປັນຕູບ ຫຼືເຮັດເປັນອຸ່ນຊາກໍໄດ້ທຸກຄົນ. ບອກເລີຍວ່າມຸມນີ້ນີ້ ອາດຈະເປັນມຸມໄຮໄລກໍໄດ້ ເວລາເຮົາເຮັດເປັນທຸລະກິດເນາະທຸກຄົນເນາະ. ເຫັນບໍ່ ງາມບໍ່ທຸກຄົນ? ຢ້ຳອີກເທື່ອໜຶ່ງ ດິນຢູ່ບ້ານນາເດືອຍ ແຂວງຫຼວງພະບາງ ມາທາງໂຮງແຮມໂຣສວູດ ຫ່າງຈາກທາງປູຢາງ 150 ແມັດ ສະດວກສະບາຍ ທຳມະຊາດງາມໆແບບນີ້ ໃຜຈອງກ່ອນໄດ້ກ່ອນເດີ. ອີກອ້າງຟ້າຫຼ້າທໍລະນີ.